ສະບາຍດີທຸກຄົນ, ມື້ນີ້ນີ້ອາກາດດີຫຼາຍຫັ້ນນະ ແລ້ວກະເລີຍວ່າມາເລາະຢູ່ສວນສາທາລະນະເນາະ. ດຽວນີ້ນີ້ກະຂຽວເຕັມໄປໝົດເລີຍ ແລ້ວກະມີດອກໄມ້ແດ່ເນາະ ແລ້ວກະເລີຍວ່າມາເລາະຫຼິ້ນພັກຜ່ອນໜ້ອຍໜຶ່ງ. ດຽວຊິພາໄປເບິ່ງນຳກັນເລີຍເນາະ. ແຖວນີ້ນີ້ກໍຈະເປັນບໍລິເວນຂອງສວນສາທາລະນະທີ່ວ່າຢູ່ຕິດໃນເມືອງນີ້ເລີຍຫັ້ນນະ, ກວ້າງຂວາງຫຼາຍ ແລ້ວກໍຫຼາຍຄົນເຂົາເຈົ້າກໍຈະມາຍ່າງເລາະຫຼິ້ນຫຼາຍຫັ້ນນະ. ບາງຄົນເຂົາເຈົ້າກໍເອົາເຮືອສ່ວນຕົວມາເນາະ, ເບິ່ງກໍວິວຫັ້ນງາມໆຫັ້ນນະ, ມັນງາມດີຫັ້ນແຫຼະ ເພາະວ່າມັນຕິດກັບທະເລແດ່. ຂ້ອຍກໍມັກຕົ້ນໄມ້ຫັ້ນນະ ມັນໃຫຍ່ຂຽວງາມ. ດຽວນີ້ນີ້ກໍມາຈອບເບິ່ງຄອບຄົວຂອງນ້ອງເປັດເນາະ, ສາມພໍ່ແມ່ລູກນີ້ເພິ່ນກໍພາກັນຫຼິ້ນນຳກັນໂຣແມນຕິກຂະໜາດເລີຍ. ຜັກໂຕນີ້ນີ້ ຂ້ອຍເຫັນໝູ່ຂ້ອຍເຮັດຄລິບຫັ້ນວ່າແມ່ນຜັກຕຳແຍຝຣັ່ງບໍ, ແຕ່ວ່າກໍບໍ່ແນ່ໃຈຄືກັນຫັ້ນນະ ເພາະວ່າບໍ່ຄ່ອຍຈະຮູ້ເລື່ອງດອກ. ຜູ້ໃດຮູ້ແລ້ວກໍບອກແດ່ເດີ. ຢູ່ທາງໜ້າຂ້ອຍນີ້ກໍຈະແມ່ນສວນຂອງເຂົາເຈົ້າເນາະ. ຊ່ວງນີ້ຖືວ່າຄຶກຄື້ນຫຼາຍ, ໄປທາງໃດທີ່ວ່າເຫັນດິນວ່າງຈັ່ງຊີ້ນີ້ນະ ກໍຈະແມ່ນຄົນຟິນແລນ ເຂົາເຈົ້າກໍຈະມາເຮັດສວນເນາະ. ແຕ່ວ່າເຂົາເຈົ້າກໍໄດ້ເສຍຄ່າເຊົ່າຫັ້ນແຫຼະ ຈ່າຍເປັນປີ. ແຕ່ວ່າຄືວ່າຫັ້ນແຫຼະ ມັນໜາວເນາະ ກໍໄດ້ເຮັດແຕ່ຍາມຮ້ອນເນາະ. ດຽວຂ້ອຍກໍຊິເຂົ້າໄປເລາະຖ່າຍຮູບ, ຢາກຖ່າຍຮູບເອົາດອກໄມ້ຢູ່ແຖວໆນີ້ແດ່ຫັ້ນນະ. ຢູ່ທາງໜ້າຂ້ອຍນີ້ຫັ້ນຈະແມ່ນສຸສານເນາະ, ເປັນສຸສານທີ່ວ່າໃຫຍ່ຫຼາຍໃດເນາະ. ໃຜທີ່ວ່າຢາກຍ່າງເຂົ້າໄປທາງໃນຫັ້ນກໍໄດ້, ໄປນັ່ງ ຫຼືວ່າໄປພັກຜ່ອນໄດ້ຕາມອັດທະຍາໄສເນາະ. ຢູ່ພີ້ນີ້ຖືວ່າເປັນເລື່ອງປົກກະຕິທີ່ວ່າຈະເຫັນຝຣັ່ງຫັ້ນມັກມານັ່ງອ່ານປຶ້ມ, ມານອນຫຼິ້ນຢູ່ໃນສຸສານຫັ້ນນະ, ມັນສະຫງົບດີ, ບໍ່ເປັນຕາຢ້ານຄືກັບຢູ່ບ້ານເຮົາໃດເນາະ. ດຽວຂ້ອຍຫັ້ນຊິພາຍ່າງເລາະໄປຕໍ່ອີກຕື່ມກ່ອນ. ມື້ນີ້ນີ້ອາກາດມືດຄຶ້ມໜ້ອຍໜຶ່ງຫັ້ນນະ ແລະ ແຕ່ກໍບໍ່ຮ້ອນຫຼາຍໃດ. ດຽວນີ້ນີ້ປະມານ 1 ໂມງປາຍຕອນສວຍນີ້ແຫຼະ. ຖືວ່າເໝາະແກ່ການອອກມາຍ່າງເລາະຫຼິ້ນເລີຍຫັ້ນນະ ເພາະວ່າອາກາດມັນບໍ່ຮ້ອນເດ້. ດຽວຂ້ອຍຊິພາຍ່າງອ້ອມໄປອີກຕື່ມເບື້ອງໜຶ່ງເນາະ, ໄປເລາະເບິ່ງຍາວໆນຳກັນເລີຍ. ຫວ່າງໜຶ່ງຫັ້ນນະ ຂ້ອຍເຫັນຝຣັ່ງຫັ້ນ ເຂົາເຈົ້າມາຖ່າຍຮູບຢູ່ນີ້ສອງສາມຄົນ ກໍເລີຍມາຖ່າຍນຳເຂົາເຈົ້າເບິ່ງເນາະ. ລະສ່ອງເບິ່ງໄປສ່ອງເບິ່ງມາ ລະວ່າເຂົາເຈົ້າຖ່າຍຫຍັງຫັ້ນນະ, ລະແມ່ນເປັດຫັ້ນນະ ກຳລັງວາງໄຂ່ນີ້ ຢູ່ທາງແຈ້ໆນີ້ນີ້ແຫຼະ ເຫັນໜ້ອຍໜຶ່ງເນາະ. ເພິ່ນວາງໄຂ່ຢູ່ ຜູ້ໃດກໍມາຖ່າຍຮູບເອົາ. ດຽວນີ້ນີ້ຂ້ອຍກໍມາຮອດຫາດຊາຍເຮຕາຣັນຕະ. ຢູ່ຫາດນີ້ນີ້ກໍສາມາດລອຍນ້ຳໄດ້ເນາະ, ນ້ຳຫັ້ນບໍ່ເລິກປານໃດ ປອດໄພດີ. ຫຼາຍຄົນເຂົາເຈົ້າກໍຈະມາເຮັດກິດຈະກຳຢູ່ນອກບ້ານຢູ່ນີ້ນີ້ຫຼາຍຫັ້ນນະ. ຖ້າເປັນຊ່ວງຍາມຮ້ອນຫັ້ນນະ ມື້ໃດທີ່ອາກາດດີໆນີ້ ບ່ອນນີ້ຈະແມ່ນມີຄົນມານັ່ງຫຼິ້ນເຕັມຫາດຊາຍເລີຍ. ບັນຍາກາດຢູ່ນີ້ນີ້ກະງາມຫຼາຍເນາະ, ແລ້ວກະມີບ່ອນຫຼິ້ນບານສົ່ງ, ບານບ້ວງ, ແລ້ວກະເປັນສະຖານທີ່ວ່າຍອດຮິດເນາະ ຂອງຫຼາຍຄົນທີ່ມາຫຼິ້ນຢູ່ນີ້ນີ້. ເພິ່ນກະຍັງມີບ່ອນຫຼິ້ນເດັກນ້ອຍໃຫ້ອີກໄດ໋, ມີຢູ່ອີກຕື່ມຈຸດໜຶ່ງຫັ້ນນະ. ຜູ້ໃດມີລູກມີເຕົ້າຄືຂ້ອຍນີ້ກໍຫາກສະບາຍເລີຍ, ພໍ່ແມ່ກໍມາຫຼິ້ນ, ລູກກໍມີບ່ອນຫຼິ້ນຕ່າງຫາກ. ອັນນີ້ນີ້ກໍຈະແມ່ນຮ້ານກາເຟເນາະ, ຕິດກັບຊາຍຫາດຫັ້ນເລີຍ. ມີອັນກະແລັມຂາຍ, ມີຂອງກິນແດ່, ເວລາຫຼິ້ນເມື່ອຍແລ້ວກໍເຂົ້າມາອັນຊື້ອາຫານຢູ່ນີ້ນີ້ໄດ້. ຂ້ອຍເຫັນຮ້ານກະແລັມລະ, ດຽວຊິເຂົ້າໄປຊື້ກະແລັມກ່ອນເນາະ, ເພາະວ່າອັນມາເລາະມາທ່ຽວຍາມໃດນີ້ ຖ້າເຫັນອັນຮ້ານກະແລັມນີ້ຕ້ອງແມ່ນໄດ້ອັນຊື້ກິນຕະຫຼອດຫັ້ນແຫຼະ, ເພາະວ່າມັກແດ່ນີ້. ຢູ່ທາງອັນເບື້ອງຂວາຂ້ອຍນີ້ຈະແມ່ນອັນສະໜາມຫຼິ້ນກອບນ້ອຍໆເນາະ. ສ່ວນຫຼາຍກໍຈະເຫັນເຂົາເຈົ້າມາຫຼິ້ນແບບຄອບຄົວຫັ້ນນະ, ເອົາລູກມາຫຼິ້ນຢູ່ນີ້ນີ້ແຫຼະ. ອັນບໍ່ໄດ້ຖ່າຍໃຫ້ເຫັນໜ້າເນາະ, ເພາະວ່າອັນມີເຂົາເຈົ້າຫຼິ້ນຢູ່ ແລ້ວມີເດັກນ້ອຍແດ່ ກໍເລີຍບໍ່ກ້າຖ່າຍ. ດຽວອັນຂ້ອຍຊິພາອັນຍ່າງເຂົ້າໄປເບິ່ງວິວຢູ່ອັນມຸມນັ້ນເນາະ, ເຫັນວ່າອັນວິວຫັ້ນງາມຫຼາຍຫັ້ນນະ. ມື້ນີ້ນີ້ກໍຖືວ່າຍ່າງມາໄດ້ຮອດອັນຊົ່ວໂມງປາຍແລ້ວລະເດ້. ລູກຫັ້ນກໍນອນຫຼັບຫັ້ນນະ, ຍ່າງໄປຍ່າງມາແບບວ່າອັນເຮົາມີໝູ່ລົມຫັ້ນນະ, ຝອຍກັນໄປຝອຍກັນມາ ມັນກໍຄືວ່າເພີນຫັ້ນນະ, ບໍ່ເມື່ອຍຫຼາຍປານໃດຫັ້ນນະ, ມັນຮູ້ສຶກດີຫັ້ນແຫຼະເນາະ, ເຮົາມີໝູ່ລົມຫັ້ນນະ. ອັນເບິ່ງຂີ້ເຝື້ອນີ້ນະ, ເບິ່ງແລ້ວຄືວ່າຢູ່ຕ່ຳແທ້ຢູ່ຕ່ຳວ່າຫັ້ນນະ, ຄືວ່າຊິເອື້ອມໄດ້ນີ້ແຫຼະ. ທີ່ຈິງມື້ນີ້ນີ້ກໍມາຍ່າງເລາະຫຼິ້ນຊື່ໆຫັ້ນນະ, ອັນມາເລາະຫຼິ້ນສວນສາທາລະນະນຳໝູ່ເນາະ. ຍ່າງໄປຍ່າງມາແລ້ວກໍມາເຫັນອັນນ້ຳທະເລ, ແລ້ວກໍມາເຫັນບ່ອນເຂົາເຈົ້າຈອດອັນເຮືອຢູ່ນີ້ເຕັມເລີຍຫັ້ນນະ, ກໍເລີຍວ່າມານັ່ງອັນພັກຜ່ອນຢູ່ນີ້ຕື່ມໜ້ອຍໜຶ່ງ, ນັ່ງຢູ່ນີ້ຕື່ມແລ້ວກໍຊິໄດ້ໄປຍ່າງເລາະຢູ່ບ່ອນໃໝ່ຫັ້ນນະ. ນີ້ມານຳໝູ່ຜູ້ນີ້ນີ້ແຫຼະ, ເພິ່ນນັ່ງຢູ່ຫັ້ນໆ ເພິ່ນບໍ່ຢາກເຂົ້າກ້ອງປານໃດ, ລະມີແຕ່ໄດ້ອັນຖ່າຍໃຫ້ເຫັນເອົາໜ້ອຍໜຶ່ງເອົາ. ດຽວອັນຊິຂໍອະນຸຍາດຈົບຄລິບນີ້ກ່ອນເດີ. ສຸດທ້າຍນີ້ ຜູ້ໃດທີ່ວ່າສົນໃຈກ່ຽວກັບການທ່ອງທ່ຽວ, ວັດທະນະທຳ, ວິຖີຊີວິດຢູ່ຟິນແລນ, ຝາກຊ່ວຍກົດຕິດຕາມ, ກົດໄລ, ກົດແຊຊ່ອງນີ້ໃຫ້ແດ່ເດີ. ຂອບໃຈທີ່ຕິດຕາມຮັບຊົມ, ແລ້ວພົບກັນໃໝ່ໃນຄລິບຕໍ່ໄປ.